ດ່ວນສ່ຳໃດບໍ່ຮູ້ ຮູ້ແຕ່ວ່າເກືອບ 100 ກວ່າລັງ. ແຖມໃຫ້ພະນັກງານມາເອົາລອບໜຶ່ງກ່ອນແລ້ວ. ແມ່ຄ້າລຸຍດຽວ ອໍເດີເຂົ້າແບບປັງໆ ຄິດວ່າບໍ່ແມ່ນຍິມເດ້ເຈ້. ແຕ່ວ່າແຕ່ລະມື້ຍົກໜັກປານເຂົ້າຍິມເລີຍ. ງານສົ່ງເຄື່ອງ ຫຼືວ່າສາຍສົ່ງ ແຕ່ລະມື້ປະປົນມາດ້ວຍຄວາມຫານ ແລະ ຄວາມວ້າວຸ່ນຂອງແຕ່ລະມື້ແຕ່ລະເດ. ຍົກໄປໜຶ່ງເທື່ອກໍປວດຫຼັງໜຶ່ງທີ ແຕ່ພໍໄດ້ເຫັນເງິນເດ້ງປຸບ ໂອ້ຍ ຫາຍປວດທັນທີ. ໃຜໆກໍບອກວ່າວຽກສົ່ງເຄື່ອງມັນໜັກ. ຄິດດີໆເນາະ ແມ່ຄ້າກໍວ່າແມ່ນຫັ້ນແຫຼະ. ແຕ່ວ່າມັນກໍເຮັດໃຫ້ອັນຮ້ານມີເຄື່ອງຂາຍ ລູກຄ້າກໍມີເຄື່ອງກິນເຄື່ອງໃຊ້ ແຖມເຮັດໃຫ້ແມ່ຄ້າມີເງິນໃຊ້. ເອົາໄປເອົາມາກໍໂອເຄຢູ່ດອກເນາະ ກໍພໍອົດໆໄດ້ ໄວໆຢູ່. ເຈ້ບອກວ່າດ່ວນ ແມ່ຄ້າກໍຍົກແບບສະປີດ 5G. ເລັ່ງສະປີດໜ້າຈະເປັນສະປີດຄລິບເດີ. ຖ້າສະປີດຕົວຈິງນີ້ຍອມແພ້. ພໍແຕ່ເລັ່ງສະປີດຄລິບ ເບິ່ງຊົງຄືຊິວ່າ ໂອ້ຍ ຄືຊິບໍ່ໜັກເນາະ ຜູ້ໃດກໍໄດ້ມັກເວົ້າໃຫ້ແມ່ຄ້າ. ງານນີ້ມັນຈັດໜັກແທ້ ລຸຍດຽວແບບຍາວໆ. ຂະໜາດຜູ້ຍິງໂຕນ້ອຍໆແບບແມ່ຄ້າຍັງເຮັດໄດ້ ທຸກຄົນກໍເຮັດໄດ້ເຊັ່ນກັນເດີ. ຢ່າຟ້າວທໍ້ ຢ່າຟ້າວຍອມແພ້ກັນເດີ ສູ້ໄປນຳກັນ. ມື້ນີ້ກໍຈັດໄປເກືອບ 100 ກວ່າລັງນີ້. ແມ່ຄ້າຝາກກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ແມ່ຄ້ານຳເດີເນາະ. ມາຮຽນຮູ້ໄປນຳກັນ. ບໍ່ຮູ້ວ່າມື້ອື່ນຈະເຈີອໍເດີແບບໃດ ວ່າຈະທ້າທາຍແມ່ຄ້າອີກແນວໃດເດເນາະ. ແຕ່ຮັບຮອງວ່າມີຫຼາຍເລື່ອງລາວໃຫ້ຕິດຕາມແນ່ນອນ ທັງຮາທັງມັນ ທັງຄວາມລຸຍດຽວຂອງແມ່ຄ້າກັບທຸກໆສະຖານະການ ທຸກໆມື້. ບາງມື້ກໍອາດຈະເຈີເລື່ອງຮາໆ ແຕ່ບາງມື້ກໍອາດຈະເຈີເລື່ອງດຣາມາທີ່ມັນບໍ່ໄດ້ດັ່ງໃຈ ຫຼືຄວາມເມື່ອຍລ້າຂອງແມ່ຄ້າແຕ່ລະມື້. ຜູ້ໃດທີ່ວ່າຢາກໃຫ້ຊີວິດແບບມີຄວາມໜ້າຕື່ນເຕັ້ນ ລອງມາເປັນແມ່ຄ້າເບິ່ງເດີພວກເຈົ້າ ແລ້ວຈະໄດ້ຮູ້ວ່າແຕ່ລະມື້ນີ້ວ້າວຸ່ນສ່ຳໃດ ແລະ ຕື່ນເຕັ້ນລຸ້ນສ່ຳໃດ ວ່າເຮົາຈະໄດ້ຂາຍຫຼືບໍ່ໄດ້ຂາຍ. ບາງຄົນກໍຄິດວ່າ ເບິ່ງຊົງແມ່ຄ້າຄືຈະໄດ້ຂາຍດີທຸກມື້ເນາະ ມື້ໃດກໍຖ່າຍຄລິບໃຫ້ເບິ່ງ ແຕ່ວ່າອໍເດີເຕັມລົດ ອໍເດີເຕັມລົດ. ບາງມື້ແມ່ຄ້າບໍ່ໄດ້ຂາຍກໍມີພວກເຈົ້າເອີຍ. ມື້ໃດບໍ່ມີອໍເດີກໍມີຈີ່ຫຼີ. ຢ່າຟ້າວສະອອນກັນພວກເຈົ້າ ຢ່າຟ້າວຄິດວ່າ ໂອ້ຍ ຢາກເປັນຄືແມ່ຄ້າເດ້ ຂາຍດີຄືແມ່ຄ້າເດ້. ແມ່ຄ້າກໍມີໂມເມັນບໍ່ໄດ້ຂາຍຄືກັນ. ແມ່ຄ້າລືມເອົາພາບບັນຍາກາດມາສູ່ເບິ່ງຊື່ໆ. ມື້ນີ້ຍົກໄປເກືອບ 100 ກະລັງ ມື້ອື່ນມາຍົກຄວາມຝັນຕໍ່ຈ້າ. ໂອອິຊິ 100 ກະລັງບໍ່ບັນຫາ ແຕ່ໃຈແມ່ຄ້າ 100 ແຮງມາເດີ. 哎呦我的妈！